ສະຫະພັນແມ່ຍິງນະຄອນປາກເຊ ຈັດພິທີສະເຫຼີມສະຫຼອງວັນແມ່ຍິງສາກົນ 8 ມີນາ ຄົບຮອບ 116 ປີ. ໃນວັນທີ 6 ມີນາທີ່ຜ່ານມາ, ຢູ່ທີ່ສະໂມສອນຂອງນະຄອນປາກເຊ, ສະຫະພັນແມ່ຍິງນະຄອນປາກເຊໄດ້ຈັດພິທີປາຖະກະຖາສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 116 ປີ, ກໍຄືວັນທີ 8 ມີນາ ປີ 1910 ຫາວັນທີ 8 ມີນາ ປີ 2026 ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ຄອນສະຫວັນ ວັນນິວົງຄຳ ຮອງເລຂາພັກນະຄອນ, ປະທານກວດກາພັກນະຄອນປາກເຊ, ທ່ານນາງ ແສງເດືອນ ສີຫາວົງ ປະທານສະຫະພັນແມ່ຍິງນະຄອນປາກເຊ, ມີຄະນະສະຫະພັນແມ່ຍິງ, ມີສະມາຊິກສະຫະພັນແມ່ຍິງຈາກກຸ່ມບ້ານ, ທຸລະກິດ, ສະຫະພັນແມ່ຍິງຈາກຫ້ອງການອ້ອມຂ້າງນະຄອນປາກເຊເຂົ້າຮ່ວມ. ໃນພິທີ ທ່ານນາງ ແສງເດືອນ ສີຫາວົງ ປະທານສະຫະພັນແມ່ຍິງນະຄອນປາກເຊ ໄດ້ຂຶ້ນເລົ່າປະຫວັດຄວາມເປັນມາຂອງວັນແມ່ຍິງສາກົນ 8 ມີນາ, ເຊິ່ງທ່ານໄດ້ຍົກໃຫ້ເຫັນຕົ້ນກຳເນີດຂອງວັນສຳຄັນນີ້, ເຊິ່ງເກີດຈາກຂະບວນການຕໍ່ສູ້ຂອງກຳມະກອນເພດຍິງໃນຍຸກອຸດສາຫະກຳຂະຫຍາຍຕົວໃນທ້າຍສະຕະວັດທີ 19 ຫາຕົ້ນສະຕະວັດທີ 20. ແມ່ຍິງໃນໂຮງງານອຸດສາຫະກຳຖືກກົດຂີ່ຂູດຮີດຢ່າງໜັກໜ່ວງ, ເຮັດວຽກຫຼາຍຊົ່ວໂມງ, ແຕ່ຄ່າຈ້າງຕ່ຳ ແລະ ຂາດສະຫວັດດີການ. 8 ມີນາ ປີ 1899 ແລະ 1908 ກຳມະກອນເພດຍິງໃນນະຄອນນິວຢອກໄດ້ລຸກຂຶ້ນປະທ້ວງໃຫ້ຫຼຸດຜ່ອນຊົ່ວໂມງເຮັດວຽກ, ເພີ່ມຄ່າແຮງງານ, ຢຸດການໃຊ້ແຮງງານເດັກ ແລະ ຮຽກຮ້ອງສິດໃນການເລືອກຕັ້ງ, ພາຍໃຕ້ຄຳຂວັນ ເຂົ້າຈີ່ ແລະ ດອກກຸຫຼາບ ທີ່ໝາຍເຖິງເສດຖະກິດ ແລະ ຄຸນນະພາບຊີວິດທີ່ດີຂຶ້ນ. ໃນປີ 1910 ກອງປະຊຸມສາກົນກ່ຽວກັບບັນຫາແມ່ຍິງຄັ້ງທຳອິດທີ່ນະຄອນຫຼວງໂກເປນຮາກ ປະເທດເດນມາກ ໄດ້ຕົກລົງຮັບຮອງເອົາວັນທີ 8 ມີນາຂອງທຸກໆປີເປັນວັນແມ່ຍິງສາກົນ. ວັນທີ 8 ມີນາຈຶ່ງເປັນສັນຍະລັກແຫ່ງໄຊຊະນະ ແລະ ການຕໍ່ສູ້ເພື່ອສິດສະເໝີພາບ, ປະຊາທິປະໄຕ ແລະ ຄວາມຍຸຕິທຳຂອງແມ່ຍິງທົ່ວໂລກ ນັບແຕ່ປີ 1911 ເປັນຕົ້ນມາ. ວັນນີ້ໄດ້ກາຍເປັນວັນສະເຫຼີມສະຫຼອງລະດັບສາກົນ ເພື່ອລະນຶກເຖິງຜົນງານ ແລະ ບົດບາດຂອງແມ່ຍິງໃນການປົກປັກຮັກສາສັນ